ຝົນຕົກເບິດມື້ພີ່ນ້ອງ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ຕ້ອນຮັບເຂົ້າສູ່ຊ່ອງນ້ອງມາຍເດີ. ຕອນນີ້ນ້ອງມາຍກຳລັງຊິເມືອເບິ່ງປານຳພໍ່ໃຫຍ່ພີ່ນ້ອງ. ລາວມາຕະຫຼາດປາ ວ່າຊິໄດ້ບໍ່ຫຼືບໍ່ໄດ້ ດຽວເຮົາໄປລຸ້ນກັນ ດຽວເຮົາໄປເບິ່ງນຳກັນ. ໄປເບິ່ງວ່າລາວຊິໄດ້ຫຼາຍຫຼືໜ້ອຍປານໃດ. ຕົກມາອີກແລ້ວຈ້າພີ່ນ້ອງ ນ້ອງມາຍກຳລັງຊິເມືອເບິ່ງປາພໍ່ໃຫຍ່ພີ່ນ້ອງເອີຍ ລາວມາຕະຫຼາດປາ. ຕົກອີກແລ້ວ ຕົກອີກແລ້ວ ຈັກໜ້ອຍເຮົາກໍຊິຍ່າງເມືອພີ່ນ້ອງ ໄປເບິ່ງປາພໍ່ໃຫຍ່ ປາດຸກນາພີ່ນ້ອງ ມັນຂຶ້ນມາແຕ່ຫ້ວຍແຕ່ຝາຍນ້ຳລົ້ນ ມີແຕ່ປາທຳມະຊາດພີ່ນ້ອງ ມີແຕ່ປາດຸກນາ ແລ້ວກໍປາເຂັງນາພີ່ນ້ອງ. ຈັກໜ້ອຍເຮົາຊິໄດ້ຍ່າງມາເບິ່ງພີ່ນ້ອງເອີຍ. ເຮືອນພໍ່ແມ່ນ້ອງມາຍກໍຊິເປັນເຮືອນຫຼັງໃໝ່ຫັ້ນເດ້ພີ່ນ້ອງ ແຕ່ວ່າເພິ່ນປິດເບິດ ຝົນສາດ ຄັນຍາມນີ້ແຫຼະຝົນສາດ ຄັນຍາມແລ້ງນະເຢັນຄັກພີ່ນ້ອງ ເຮືອນໃໝ່ ເຮືອນໃໝ່ແຕ່ຄາວແຕ່ກີ້ພຸ້ນແຫຼະ ນີ້ຫຼັງນັ້ນ ນີ້ ເປັນເຮືອນໃໝ່ພີ່ນ້ອງ ເຮືອນເກົ່າໂບລານແຕ່ກີ້ພຸ້ນແຫຼະ ມ້າງລາວກໍບໍ່ມ້າງໄດ໋ພີ່ນ້ອງ ລາວຢູ່ເອງລາວອະ ລູກເຕົ້າຢາກເຮັດເຮືອນຫຼັງໃໝ່ກໍເຮັດ ແຕ່ວ່ານອນເຮືອນໃໝ່ມັນສະບາຍພີ່ນ້ອງເອີຍ ມັນເຢັນລາວອະ ບໍ່ອຶດອັດພີ່ນ້ອງ ມັນສຳບາຍລາວອະ ຢູ່ໃສກໍຢູ່ ຄະແນນຢູ່ດີມີແຮງເພິ່ນວ່າພີ່ນ້ອງ. ຕາມໃຈຜູ້ເຖົ້າເນາະ ເພິ່ນເຄີຍຢູ່ໃນໃສ ແລ້ວກໍເພິ່ນຢູ່ຫັ້ນເດ້ ເຮືອນຫຼັງດິນຫຼັງນັ້ນກໍບໍ່ມີຄົນຢູ່ພີ່ນ້ອງ ທີ່ຮຽງຮ້ານນ້ອງມາຍໄປໃນເຮືອນຫຼັງຂາວ ເພິ່ນກໍບໍ່ລົງມານອນ ບໍ່ ລາວວ່າອຶດອັດ ລາວວ່າ ເຄີຍຢູ່ເຮືອນຫຼັງໃໝ່ມາແຕ່ດັ້ງແຕ່ເດີມພີ່ນ້ອງເອີຍ ເຮືອນຫຼັງຂຽວຕອນນັ້ນກໍເຮືອນເອື້ອຍນ້ອງມາຍເອງ ມີແຕ່ເຮືອນເອື້ອຍເຮືອນນ້ອງແຫຼະພີ່ນ້ອງ ຈຸ້ມສອງສາມຫຼັງຢູ່ນີ້ ເອື້ອຍຄົນອື່ນເຂົາເຈົ້າກໍໄປຢູ່ເຂດອື່ນນຳຜົວ ຜູ້ໜຶ່ງກໍຢູ່ບ້ານດົງດອກໄມ້ພີ່ນ້ອງ ໃກ້ໆຊະນຸມານຫັ້ນແຫຼະ ຜູ້ໜຶ່ງກໍໄປຢູ່ຟາກຂອງ ໄປຢູ່ຝັ່ງໄທ ຢູ່ນຳຜົວພີ່ນ້ອງ ຢູ່ບ້ານບຸງຂຽວຈ້າ ອັນນັ້ນເອື້ອຍກົກໝູ່ພີ່ນ້ອງເອີຍ ຢູ່ບ້ານບຸງຂຽວເອື້ອຍກົກ ເພິ່ນໄປຢູ່ນຳຜົວເພິ່ນຫຼາຍປີແລ້ວ ບໍ່ມາຈັກເທື່ອພີ່ນ້ອງ ມີແຕ່ສອງສາມເອື້ອຍນ້ອງນີ້ແຫຼະຢູ່ໃນບ້ານນີ້ພີ່ນ້ອງ. ເມຍເດີອ້າຍ ບໍ່ແມ່ນຄວາຍ ລ່າມຢູ່ທົ່ງ ໝາກຂຽບນ້ອງມາຍໃຫຍ່ແລ້ວພີ່ນ້ອງ ກຳລັງເລີ່ມໃຫຍ່ເບິ່ງແດ່ ໝາກຂຽບກຳລັງແກ່ພີ່ນ້ອງເອີຍ ກຳລັງຂາວ ກຳລັງຂາວໃສ ເລີ່ມແກ່ແລ້ວ ໜ່ວຍມັນຂາວແລ້ວ ມື້ນະພັດໂຍດຖິ້ມພີ່ນ້ອງເອີຍ. ປີນີ້ເປັນບໍ່ດົກ ເພາະວ່າມັນຝົນບໍ່ຕົກ ມັນຫາກະມາຕົກ ມາເລັ່ງເອົາອັນບາດດຽວລະສີ່ຫ້າມື້ນີ້ພີ່ນ້ອງ. ແຕ່ກີ້ພັດບໍ່ຕົກມາໂຮຍຫັ້ນນະ ຕອນມັນເປັນດອກເປັນອັນນັ້ນ ມັນຫຼົ່ນເບິດແລ້ວພີ່ນ້ອງເອີຍ. ເສຍດາຍ ປີນີ້ບໍ່ໄດ້ກິນໝາກຂຽບຫຼາຍແລ້ວພີ່ນ້ອງ. ແຕ່ເກົ່ານະເປັນສຸດຮົ້ວພຸ້ນແຫຼະພຸ້ນ ເປັນສຸດຮົ້ວຫຼາຍຕົ້ນ ເກັບເທື່ອລະເປັນຕາເປັນບຸງພຸ້ນແຫຼະພີ່ນ້ອງເອີຍ. ຕົ້ນໜຶ່ງກະສອງສາມຕາພຸ້ນ ມັນເປັນແຕ່ເກົ່າ. ຫາກະປູກໄດ້ປີສອງປີ ມັນກໍເປັນໝາກແລ້ວພີ່ນ້ອງ ໄດ້ກິນໄວອີ່ຫຼີ. ປີນີ້ໝາກຂຽບເປັນບໍ່ດົກ ເປັນບໍ່ຫຼາຍພີ່ນ້ອງເອີຍ. ມັນແດດ ມັນລັງຕອນນະ ດອກມັນກໍເລີຍຫຼົ່ນເບິດ. ໂອເຄຈ້າພີ່ນ້ອງ ຝົນເຊົາແລ້ວ ເຮົາກໍຊິໄປເບິ່ງປາພໍ່ໃຫຍ່ກັນ. ດຽວໄປລຸ້ນກັນວ່າເພິ່ນຊິໄດ້ປາຫຍັງແດ່. ມີແຕ່ປາດຸກໃຫຍ່ພີ່ນ້ອງ ປາດຸກທຳມະຊາດເລີຍ ປາດຸກນາເດນີ້ພີ່ນ້ອງ. ວ້າວ ເບິ່ງເດ້ ດຸກໃຫຍ່ເລີຍ. ສະມາຊິຈັບ ເອີຍ ປາ ເບິ່ງເດ້ພີ່ນ້ອງ. ຄັກໆໆໆ. ອງລາວບັກໃຫຍ່ ຂອງສຳປະຕານີ້ພີ່ນ້ອງ ລາວໄປລັດເມື່ອຄືນນີ້ ບາດ ເອົາມ່ວນເອົາດີລາວອະ. ນີ້ ແຕ່ປາໂຕໃຫຍ່ໆ ເຮີ ແບະໃສ? ອັນນີ້ປາເຄັງພີ່ນ້ອງ ປາເຄັງ ແຕ່ວ່າປາເຄັງໃຫຍ່ ເຮົາຊິຕັກໃຫ້ເບິ່ງວ່າມັນໂຕໃຫຍ່ສ່ຳໃດ. ເປັນໃດພີ່ນ້ອງ? ນີ້ ມານີ້ ມານີ້ ປາເຄັງໃຫຍ່ ໂຕບັກໃຫຍ່ນີ້ ປາ ມີແຕ່ໂຕໃຫຍ່ໆ ພີ່ນ້ອງ. ອັນນີ້ປາດຸກ ແຕ່ເບິ່ງຂ້າງນອກ ໂຕໃຫຍ່ເລີຍ. ໂອ້ ນີ້ນະ ແຕ່ສະອອນພີ່ນ້ອງ. ວ້າວ ປີ້ງປາເຄັງນາພີ່ນ້ອງ. ນີ້ ຮະ ອ້າຍ ແນວກໍກິນຢາສີຟັນ ນອນຫຼິ້ນຢາສີຟັນ ໄປໄວ້ໄປຫາ ວ່າມັນຊິຕິດ ໂອ້ຍ ບໍ່ແມ່ນແນວຕິດ ບ່າວຜູ້ງາມ ວ່າ ໂອ້ຍ ຢາມັນຫອມຊື່ໆ ໄປເບິ່ງດູ ພໍ່ໃຫຍ່ລາວມາ ລາວໄດ້ປາເຕັມຂອງມາອີກແລ້ວ ໄປຈັກຫາ ໄປເບິ່ງແລ້ວ ປາເຕັມຂອງ ແມ່ນໃຊ່ບໍ່? ໄປເບິ່ງດູ. ໄປໃກ້ໆ ຈັ່ງຖາມເດີ ຖາມວ່າໄດ້ເຕັມຂອງມາອີກແລ້ວບໍ່ ຊີ້ເດີ. ໝູໂຕນັ້ນເຮັດສວນຈາກຂາຍ. ອາຫານຕາມລະດູການພີ່ນ້ອງ ຝົນຕົກກໍຕ້ອງກິນປາ ລືມທາປາກ ລືມທາສະຕິກ. ເອົ້າ ເຮົາວ່າໄປຫາພໍ່ໃຫຍ່ ໄດ້ແລ້ວ ລາວວ່າໄດ້ ຂີ້ຕົວະ ຕົວເອງບໍ່ໄດ້ຍິນສຽງບໍ່? ຄືຈະມາໄວແທ້ ຫາກະໄປເມື່ອກີ້ນີ້ ວ່າໂປໂລມາອີກແລ້ວ. ໄປຖາມລາວຊື່ໆ ກໍມາໄວແລ້ວ. ວ່າແນວໃດໄປຖາມລາວ? ເສຍເວລາ. ເອົ້າ ໃຫ້ໄປຖາມເພິ່ນວ່າເສຍເວລາຫຍັງບັດນີ້? ເອົາກິບມາໃຫ້ແມ່ດູ ໜີບຜົມນີ້ໄວ້. ເພິ່ນວ່າເອົາ ເພິ່ນເປັນເສດຖີແລ້ວ ມື້ນັ້ນເຕີງວ່າ ວ່າກູເປັນເສດ ເຮົາຈັບມາແລ້ວພີ່ນ້ອງ ເຮົາກໍມາປີ້ງບາດນີ້ ເຮົາກໍມາຈາມແບບນີ້ ເຮົາຈະມາປີ້ງພີ່ນ້ອງເອີຍ ມັນຈັ່ງບໍ່ຕົກໄຟ ເພາະວ່າປີ້ງມັນຈັ່ງຊິງ່າຍປາເຄັງ. ຄັນເຮົາເຮັດແນວນີ້ປີ້ງຍາກພີ່ນ້ອງ. ຫາເອົາໂຕນ້ອຍມັນມາປີ້ງ ໂຕແມ່ໄຂ່ນະໄວ້ໄປປ່ອຍ ໂຕບັກໃຫຍ່ໜຶ່ງ ມີແຕ່ໂຕໃຫຍ່ໆ ປາເຄັງນາ. ພໍ່ໃຫຍ່ລາວໄປຈັບມາ ຈັບຢູ່ ຈັບຢູ່ຫ້ວຍຫັ້ນເລີຍ.